ເອົາຍິງ. ໂອ້ ຂາດເຄິ່ງ. ມັນກໍບໍ່ເຄີຍຢ້ານນະ ສ່ຳຂອງພວກນີ້ເບິ່ງ. ເອົາເບິ່ງ. ໄປຄັ້ນມະນາວໜ້ອຍໜຶ່ງ. ແມ່ນ. ມະນາວ. ມະນາວໃສ່. ເອົາເບິ່ງ. ໃຫຍ່ເດີເນາະ. ເບິ່ງ ຈຸວ່າ. ເອີຍ. ເບິ່ງ ຊິລອງເບິ່ງ. ເອົາໂລດເດ້. ເພິ່ນວ່າຊອຍຈຸ ຊອຍຈຸປານີ້ ບະ ມັນແມ່ນບໍ່? ແມ່ພັນເປົາ. ເບິ່ງ. ສະບາຍດີທຸກຄົນ ສະບາຍດີຕອນເຊົ້ານະ. ມື້ນີ້ເຮົາກະຊິຍ້າຍທັບລົງເຊນວນນະທຸກຄົນ ໄປພ້ອມກັນກັບທີມງານເຮົາ 13 ຄົນ ໄປໃຊ້ຊີວິດຢູ່ເຊນວນອີກ ເພາະວ່າເຮົາຢູ່ຖຽງນານ້ອຍເຮົານີ້ກະຫາກິນບໍ່ໝານທຸກຄົນ ເພາະວ່າມັນກະແຫ້ງແລ້ງຫັ້ນແຫຼະ ຄືນາຍພານວ່າ ໄມ້ຕອງມັນກອບ ມັນກໍເລີຍຫາບໍ່ໄດ້ທຸກຄົນ ແຕ່ວ່າໝູ ຫຼືວ່າບັກເວີກໍພໍຢູ່ ແຕ່ວ່າມັນບໍ່ໄດ້ທັບມັນ ມັນເຂົ້າມັນບໍ່ໄດ້ ເພາະວ່າໄມ້ຕອງມັນລັງແຮງ. ໂອ້ຍ ທີມງານເຮົາຍ່າງກ່ອນນຳແລ້ວກໍມີ ແລ້ວກໍສ່ວນພາທ່ຽງເພິ່ນກໍຂັບລົດໄປນະ ຂັບລົດໄປນຳ ເພື່ອຊິຮອດນີ້ກະໃຊ້ເວລາຢູ່ປະມານຊົ່ວໂມງກວ່າໆພຸ້ນໄດ໋ ຍ່າງນີ້ ຈັ່ງຮອດບ່ອນຈອດລົດເຮົາ. ຖືວ່າລົດນີ້ກະໃຊ້ເວລາຊ້າແດ່ຈັກໜ່ອຍ ເກືອບ 2 ຊົ່ວໂມງ ຮູ້ຈັກລົດນີ້ ເພາະວ່າມັນແລ່ນເລກ 3 ບໍ່ໄດ້ ມີແຕ່ເລກ 2. ສຳບາຍແຕ່ບ່າວສັນຍາຂີ່ລົດຈັກ. ໂອ້ຍ F3 ບໍ່ໄດ້ບໍ່? ຕອນນີ້ກະເວລາກະຊິໄດ້ 10 11 ໂມງນີ້ແຫຼະ ຈັ່ງວ່າຈັກຈັ່ນຮ້ອງເປັນແຊວໆ. ປົກກະຕິຈັກຈັ່ນຮ້ອງກາງເວັນແນວນີ້ກະໃກ້ຊິເພນນີ້ເດ້ ຖືວ່າໃກ້ຊິຮອດ 11 ໂມງແລ້ວທຸກຄົນເອີຍ. ໃສ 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 ນີ້ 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 ໂອ້ ໄປຊ້ຳ. ຈັກຈັ່ນຫຼາຍດີທຸກຄົນ. ນີ້ຕົ້ນອັນນີ້ແຮງມັກຢູ່ທຸກຄົນເອີຍ ຈັກຈັ່ນ. ພຸ້ນ ບິນອອກເປັນໝູ່ເປັນໝູ່ເລີຍ. ໂອ້ ໄປອີກແລ້ວ. ໜ້ານີ້ຈັກຈັ່ນຫຼາຍເດ້ທຸກຄົນ ຈັກຈັ່ນຫຼາຍ ກະປ້ອມກະຫຼາຍໜ້ານີ້. ມີແຕ່ຈັກຈັ່ນ. ສະໄໝນາຍພານຍັງນ້ອຍນີ້ກະຫາເອົາຖົງເກີບໝາລາວໄປເຮັດໃສ່ໄມ້ຄືຕອງຄຸບກົບນີ້ ຄຸບເອົາ ຄຸບເອົາ ໄດ້ມື້ລະ 100 200 ພຸ້ນໄດ໋ທຸກຄົນເອີຍ. ນີ້ ມັນຈະນອນໃນໃບອັນນີ້ນີ້ ກາງຄືນນີ້. ຖ້າເຮົາມີເວລານີ້ມາຕັນເອົານີ້ໄດ້ ໃນໃບອັນນີ້. ຟັງຫູອອກຫູເຂົ້າບໍ່ໄດ້ເລີຍ ມີແຕ່ສຽງຈັກຈັ່ນ. ໂອ້ ມາແຫ່ແທ້ວະ ເຂົ້າໃກ້ບໍ່ໄດ້ເລີຍ. ຕົວແມ່ມັນຢາກຂຸ້ນແດ່ເດ້ ຕົວແມ່. ໂອ້ ຮຽບຮ້ອຍ. ໄດ້ແລ້ວກິນເລີຍເດ້ບັດນີ້. ສອງໂຕແລ້ວກິນ. ຕົວແມ່ມັນຢາກຂຸ້ນກວ່າຕົວເຖິກເດີ. ນີ້ກາງຄືນນີ້ ນາຍພານ ກາງຄືນນີ້ມາຕີເອົາໂລດໃນນີ້ ນີ້ ໃນຕົ້ນອັນນີ້ນີ້ ມັນມັກຢູ່ນີ້ ກາງຄືນນີ້ນອນເຕັມທີ່ນີ້. ນີ້ໂຕໜຶ່ງ ໂອ້ ໄປເບິດແລ້ວພຸ້ນ ຫຼາຍດີວ່ະ. ໂອ້ ພຸ້ນ. ມັນຊິເຕີງກັນ. ນີ້ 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 ຂຶ້ນເອົາເບິ່ງ ຄັນໄປແລ້ວ. ໂອ້ຍ ປຸ້ມ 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 ກາງຄືນນີ້ນອນເຕັມທີ່ເລີຍແຖວນີ້. ຕອນນີ້ເຮົາກະມາຮອດເຊນວນເປັນທີ່ຮຽບຮ້ອຍທຸກຄົນເອີຍ. ໂອ້ຍ ພຸ້ນທີມງານເຮົາມາຮອດແມ່ນ້ຳລຳເຊແລ້ວ ກະພາກັນອາບນ້ຳອາບໃນເຢັນສະບາຍເລີຍ. ແມ່ທັບກຸ້ງກະຊັກເຄື່ອງຢູ່ເທິງ. ສ່ວນນາຍພານເອງກະຊິຫາອາບນ້ຳຄືກັນແຫຼະ ຂໍໃຫ້ມັນເຢັນໆແດ່ຈັກໜ່ອຍ ຈັ່ງຊິຫາກາງມອງນະ. ໃຈເຮົາສະອາດ ບໍ່ອາບກະຂາວແລ້ວ. ແນວນັ້ນບໍ່? ນ້ຳພຽງ ນ້ຳພຽງ. ພານຮຽງເພິ່ນກະແກງນົກ ອ້ອມນົກກໍວ່າແມ່ນທຸກຄົນ. ນົກໃສ່ບັກເຂືອເນາະ. ແຊບໆ ຈັກບາດ. ກິນເຂົ້າກິນນ້ຳແລ້ວກໍຊິຫາກາງມອງທຸກຄົນ, ກາງມອງແລ້ວກະຊິໄປຫານັ່ງຕົ້ນໝາກໄມ້ຄືກັນແຫຼະ. ມາ ມາທຸກຄົນ ກິນເຂົ້ານຳກັນ ກິນເຂົ້າເພນນະ ກິນເຂົ້າສາມັກຄີນີ້. ໂອ້ ທີມງານເຮົາ 13 ຄົນ. ພາເຂົ້າກໍພໍດີຍາວ ແຕ່ປະມານ 3 ແມັດນະ ພາເຂົ້າເຮົາ ຄວາມຍາວນີ້ ກະໂຕກແລ້ວນີ້. ແຕ່ລະຄົນນີ້ປຶກສາກັນຊິໄປນັ່ງຕົ້ນໝາກເດືອຍໄກ່ນີ້. ບໍ່ແມ່ນ ໄປຍິງລີງ ໄປນັ່ງຕົ້ນໝາກເດືອຍໄກ່ນີ້. ວ່າສັນຍາວ່າໃຜຊິກິນໝາກເດືອຍໄກ່ເບິດກ່ອນກັນ. ໄປກິນເບິດເນາະ. ໂອ້ຍ ໂອ້ ໃຫ້ນ້ຳໄປກິນນ້ຳບໍ່? ຮະ? ຕີນີ້ບໍ່? ຕີກາເຟ ຕີກາເຟ. ໄປເຮົາ ສ້າງມອງກ່ອນບັດນີ້. ພຸ້ນແຫຼະ ຂ້ອຍຊິໄປໃສ່ມອງ. ຝັນດີບໍ່ຄືນນີ້ຫັ້ນ? ເອີ ວ່າຄັກຫຼາຍເຕີບຢູ່. ໄປຊິໄດ້ທັບ ໄປ 90 ເປີເຊັນ 90 ເປີເຊັນ. ເອີ. ໂອ້ ສະມາເອົາຫຼາຍແທ້. ເອີ ແຕ່ວ່າມື້ນີ້ນີ້ນະ ຈັດຮອບພິເສດໃຫ້ຫົວໜ້າໃຫຍ່ເພິ່ນ. ໂອ້ ຊິມາໄກ. ເອີ. 10 ເປີເຊັນນີ້ເອົາໄປໃສ? ຮະ? 10 ເປີເຊັນເອົາໄປໃສ? ເປີເຊັນຫັ້ນນະ ຟັງເບິ່ງນະ. ເອີ 90 ເປີເຊັນ. ໂອ້ 90 ເປີເຊັນ. ໃຜລະ ໃຜລະຊິຈັດ? ຈັ່ງວ່າລະ ຫາຄົນຂັດທ້າຍຢູ່ດຽວນີ້. ໂອ້ ຫາຄົນ ພານໃຫຍ່ເດີ. ພານໃຫຍ່. ເອີ ໃຜລະພານໃຫຍ່? ເອີ ແລະ ພານຮຽງເພິ່ນແຫຼະ. ໂອ້ ພານຮຽງ. ເອີ ໝັ້ນໃຈຕອນນັ້ນ. ໝັ້ນໃຈຕອນນັ້ນບໍ່? ເອີ. ເປັນສະຂາດເຈົ້າເດ້. ໂອ້ ເປັນສະຂາດບໍ່ ຕອນນັ້ນບໍ່? ສົງໄສມັນຍ້ອນໝູ. ສົງໄສ ອັນນີ້ ນີ້ ບ່າວສັນຍາເດ້. ເອີ ຕອນນັ້ນຄືກັນແຫຼະ. ມັນຍ້ອນໝູ. ເອີ ມັນຍ້ອນໝູ. ໂອ້ ເອົາ ເອົາ. ບາດນີ້ ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ໄປຫາໃສ່ມອງກ່ອນທຸກຄົນເດ້. ໃສ່ເພື່ອພໍກັນຕ່ຽວເນາະ ໃສ່ບໍ່ຫຼາຍ ສີ່ຫົວທຸກຄົນ ຢ້ານເຮົາບໍ່ໝານສັດໃຫຍ່ນະ ເຮົາເລີຍໃສ່ມອງໄວ້ ພໍໄດ້ຢູ່ໄດ້ກິນ. ໄປໃສ່ມອງມື້ນີ້ໄປກັບບ່າວເປົາທຸກຄົນ ສອງຄົນນະ ຊິໄປຮັບເອົາເພິ່ນຢູ່ພຸ້ນ. ເຮົາໃສ່ມອງໃສ່ຫຍັງແລ້ວ ເຮົາກໍຊິໄປຫາຕົ້ນໝາກໄມ້ນັ່ງນະທຸກຄົນ. ເນີ້ຍ ຊິເລາະຫາແຖວນີ້ເບິ່ງ ຫາວ່າມັນມີ ຖ້າມັນມີນາຍພານກໍຊິນັ່ງກັບບ່າວເປົາພຸ້ນແຫຼະ. ເດິກໆ ຈັ່ງຊິລົງນະ ເດືອນອອກຈັ່ງຊິລົງມາທັບເຮົາ. ໝູເດັ່ນຂະໜາດ ອິນເຕີພັງເຊທຸກຄົນເອີຍ ແຕກແຕນເບິດ. ນີ້ກໍຄືວັງຕິວນະ ບ່ອນມັນເດັ່ນ. ໂອ້ ຄືຊິໝູຊຸມທຸກຄົນ. ຈັກມັນຊິລົງຈັກໂມງ. ນີ້ກໍປະມານວັນໜຶ່ງສອງວັນນີ້ ປະມານສອງວັນນີ້ທຸກຄົນເອີຍ. ນີ້ ຕອນນີ້ເຮົາກະກາງມອງກາງຫຍັງຮຽບຮ້ອຍແລ້ວທຸກຄົນເອີຍ. ມອງເຮົາກາງບໍ່ຫຼາຍ ສີ່ລ່າງນະ ພໍໄດ້ແກ້ຕ່ຽວຄືນາຍພານວ່າຫັ້ນແຫຼະ. ຫາວ່າບໍ່ໝານສັດໃຫຍ່ ເຮົາກະໄດ້ມີປູມີປາກິນທຸກຄົນ. ບາດນີ້ເຮົາກະຊິພາທຸກຄົນມາເບິ່ງຕາດກົງ ມາຊົມຕາດກົງນຳກັນທຸກຄົນເອີຍ. ເພາະວ່ານານແລ້ວນາຍພານບໍ່ໄດ້ມາ ແລ້ວກະໜຶ່ງມານາຍພານກະບໍ່ໄດ້ເຄີຍຖ່າຍລົງຈັກເທື່ອ. ນີ້ ທຳເລຕາດກົງທຸກຄົນເອີຍ. ບ່ອນນີ້ຖືວ່າ ບ່ອນຕາດມັນນີ້ກໍປາສ່ຳໃດສ່ຳໜຶ່ງນີ້ຂຶ້ນບໍ່ຢາກໄດ້ເລີຍທຸກຄົນ ເພາະວ່າມັນເປັນເຫວເນາະ ເປັນເຫວສູງ ເປັນໜ້າຜາລົງນະ. ນີ້ກໍຄືທຳເລຕາດກົງທຸກຄົນເອີຍ. ນີ້ ໂອ້ ນ້ຳໂຕນ ນ້ຳໂຕນຕາດນະ. ປາສ່ຳໃດສ່ຳໜຶ່ງນີ້ກະມັນຂຶ້ນບໍ່ໄດ້ນະທຸກຄົນ. ແຖວລຸ່ມນີ້ເປັນແກ້ງເປັນວັງຄືກັນ ແຕ່ວ່າພວກປາເຄິງປາຫຍັງກະຂຶ້ນບໍ່ໄດ້ນະ. ມັນຈະ ວັງລຸ່ມນີ້ມີປາເຄິງ ຫຼືວ່າປາກົດຄັ້ງນະທຸກຄົນ. ແຕ່ກ່ອນນາຍພານກໍມາຕະຫຼອດຢູ່ ແຕ່ວ່ານາຍພານກໍບໍ່ໄດ້ຖ່າຍ ກໍມາມີໂອກາດກໍເລີຍມາຖ່າຍເລີຍ. ບໍ່ຫັນຢູ່ໃກ້ທຸກຄົນເອີຍ ຢ້ານເປັນວິ່ງຕົກລົງ. ເອົ້າ ບັດນີ້ກໍຊິຫາຕົ້ນໝາກໄມ້ກ່ອນ ມາຫານັ່ງພົກກ່ອນທຸກຄົນເອີຍ. ຈັກຊິເຫັນບໍ່ເຫັນຕົ້ນໝາກໄມ້ເຮົານີ້ ໄປຫາຕົ້ນໝາກເດືອຍໄກ່ນະ. ຖ້າບໍ່ເຫັນກໍຊິນັ່ງໃນທາງມັນ ຄືວ່າທາງມັນທ່ຽວນະທຸກຄົນເອີຍ. ເພາະວ່າມື້ນີ້ເຮົາກະທຳໜ້າທີ່ໃສ່ມອງ ຫຼືວ່າໃສ່ລາງ ໃສ່ບໍ່ຫຼາຍ ສີ່ລາງ ພໍໄດ້ຢູ່ໄດ້ກິນ. ວ່າຊິຍ່າງໄປຫາຕົ້ນໝາກໄມ້ ບໍ່ພໍ້ທຸກຄົນເອີຍ ກໍເລີຍມານັ່ງຢູ່ຮ່ອງແທນ ຮ່ອງໃບໃຫຍ່ນະ ເພາະວ່າຮອຍໝູ ຫຼືວ່າຮອຍໝາກເບີນີ້ເດັ່ນຫຼາຍຂະໜາດທຸກຄົນ. ບໍ່ ມັນເດັ່ນ ແມ່ນເບິດ. ເອົ້າ ຊິເປັນຈັ່ງໃດ ລໍລຸ້ນກັນໃນຄ່ຳຄືນນີ້ທຸກຄົນເອີຍ. ຍ່າງຫາຕົ້ນໝາກໄມ້ຈົນເມື່ອຍ ເພາະວ່າເຮົາກະເພື່ອຊິກາງມອງແລ້ວ ມັນກະຄ່ຳແລ້ວເນາະ. ຖ້າເຮົາຍ່າງຫາອີກ ມັນກະຊິຄ່ຳໄປ. ເລີຍມານັ່ງໂຕນີ້ ບ່ອນນີ້ຊະ ຖ້າວ່າໂຊກໝານເນາະ. ບ່າວເປົາເພິ່ນກໍນັ່ງເບື້ອງນັ້ນ ເພາະວ່າມັນລົງມາແຕ່ພຸ້ນ ໝູມັນເດັ່ນມາແຕ່ພຸ້ນ ຈົນຮອດພີ້ທຸກຄົນ. ມັນເດັ່ນສຸດສາຍຮ່ອງເລີຍນະ ຮ່ອງໂຕນີ້. ຝັ່ງນີ້ນີ້ມັນກໍເດັ່ນທຸກຄົນ ມັນເດັ່ນມາແຕ່ພຸ້ນ ແຕ່ວ່າມັນກໍຊິມີແຕ່ກົກໄມ້ຫຼາຍນະຝັ່ງນີ້ ເພາະວ່າທາງມັນລົງມາແຕ່ພຸ້ນແດ່ ກໍລົງບ່ອນນີ້ແດ່ ບ່ອນບ່າວເປົາຂຶ້ນນີ້ ແລ້ວກໍວາງນີ້ແດ່ນີ້ ມັນລົງນີ້. ສຽງກຳລັງທີມງານເຮົາບາດໜຶ່ງ ຢູ່ທາງພີ້ທຸກຄົນ. ໜາວໂພດທຸກຄົນເອີຍ. ໂອ້ ໜາວກະເດຍກະເລາະ ສ່ຳເດືອນ 11 12. ນາຍພານກະລົງກ່ອນ. ບັດນີ້ເຮົາກະຊິລົງພຸ້ນແຫຼະ ໄຕ່ຕາເມືອທັບເຮົາພຸ້ນ ບັດນີ້ທຸກຄົນເອີຍ. ມັນໜາວໂພດຫຼາຍ ນັ່ງບໍ່ໄຫວ. ເຮົາກະຊິໄປລ່ອງເຮືອຢາມລາງເຮົາ ຕົ້ມນ້ຳກິນກາເຟ ແລ້ວກະຊິໄປຫາລັດເສົາກ່ອນທຸກຄົນເອີຍ. ອາກາດມື້ນີ້ເຢັນອີ່ຫຼີ. ໜາວ ໜາວສ່ຳກັບເດືອນ 11 12. ຕີກາເຟໃສ່ລູກຮອນ ໃສ່ລູກອົມອັນໜຶ່ງ ລູກອົມກາເຟ. ນີ້ ຄວາມມັນຫອມຈັກໜ້ອຍ. ໂອ້ ແມ່ຈ້ອຍແຮ່ງແຕ່ຂວດເຂົ້າ ຂວດເຂົ້າ. ພຸ້ນ ແມ່ຈ້ອຍນອນຢູ່ພຸ້ນ ປົກຫົວຢັນຕີນເລີຍ ເພິ່ນເຮັດ ເປົາ. ນ້ອງໝາເຮົາກະເຫົ່າເບິດຄືນ ຄືນນີ້ຈັກເຫົ່າອີ່ຫຍັງ. ເອ ທອງເຫຼືອງ ໄດ້ ການພຸ້ນ ນອນຢູ່ພຸ້ນ ບັກການ ບໍ່ເຂົ້າກອງໄຟໄດ້ເພິ່ນນີ້. ກິນກາເຟແລ້ວ ໄປຕໍ່ອີກທຸກຄົນ ໄປຫາລັດເສົານະ ລັດເສົາແລ້ວເຮົາກະສວຍໆ ແລ້ວເຮົາກະຊິກູ້ມອງເຮົາມາເລີຍ ຫຼືວ່າຢາມມອງທຸກຄົນ. ໄປທາງເກົ່າເຮົາ ທາງທີ່ເຮົາ ໄປທາງເກົ່າເຮົາ ທາງທີ່ເຮົານັ່ງຕອນແລງມື້ວານນີ້ແຫຼະ ເພາະວ່າມື້ວານນີ້ມັນບໍ່ເຂົ້າທຸກຄົນເອີຍເນາະ ມັນບໍ່ຫາກິນໃນຫ້ອງນະ ແຕ່ວ່າມັນຫາກິນຕອນເຊົ້າທຸກຄົນ ເພາະວ່າເຮົາຊິໄປເລາະຮອບສວຍໆ ເຮົາຈັ່ງຊິມາຢາມມອງ. ແຖວເທິງນີ້ມັນຈະເປັນຫີນເບິດນະ ຫ້ອງໂຕນີ້ ຫ້ອງບໍ່ໃຫຍ່. ແຖວລຸ່ມບ່ອນປາກຫ້ອງມັນຈະເປັນຂີ້ດິນຊາຍທຸກຄົນ. ຂຶ້ນມາເທິງພີ້ມີແຕ່ປະລານຫີນເບິດ ນ້ຳລອດພື້ນ ນ້ຳລອດພື້ນທັງນັ້ນ. ແຕ່ວ່ານ້ຳນີ້ຍັງມີ ແຕ່ວ່າມັນຢູ່ພື້ນລຸ່ມ. ອາກາດຍາມເຊົ້າໆ ຫ້ອງໃບໃຫຍ່ ໂອ້ຍ ໜາວຂະໜາດທຸກຄົນເອີຍ. ເອົ້າ ເຮົາກໍຊິເລາະກັບເມືອພຸ້ນແຫຼະ ຫາບ່າວເປົາ ບ່າວເປົາເພິ່ນນັ່ງຢູ່ທາງນັ້ນ ທາງປາກຫ້ອງພຸ້ນ ເພາະວ່າໝູມັນຫຼິ້ນແຖວປາກຫ້ອງນະ ມັນເປັນດິນຊາຍ. ນາຍພານກໍບໍ່ເຄີຍມາຈັກເທື່ອດອກແຖວນີ້ທຸກຄົນເອີຍ ຄັ້ງແລກແຫຼະມານີ້ ຈັ່ງວ່າເລາະເບິ່ງຫ້ອງນີ້ ຂຶ້ນມາເທິງນີ້ມີແຕ່ຂີ້ຫີນ ຄິດວ່າໝູນີ້ມັນຊິບໍ່ມາຫຼິ້ນນະແຖວເທິງນີ້ ມັນຊິຫຼິ້ນແຖວລຸ່ມພຸ້ນ ເພາະວ່າມັນເປັນດິນຊາຍ ມັນດຸດກິນງ່າຍ. ຢູ່ເທິງນີ້ຖ້າວ່າມີໝາກໄມ້ມັນອາດຈະມາກໍມີທຸກຄົນ. ເລາະຫາໝາກໄມ້ກໍບໍ່ເຫັນ. ເອີ ກົກໄຮ ແຕ່ວ່າມັນບໍ່ມີໝາກ. ຮອຍໝູມັນຫຼິ້ນແຖວນີ້ແຕກແຕນເບິດ ຈັກມັນຫຼິ້ນຕອນໃດກໍບໍ່ຮູ້. ມັນຄືຊິມານອນເຢັນຢູ່ນີ້ທຸກຄົນເອີຍ. ໂອ້ ໂຕນີ້ຄືຊິໃໝ່ໆ ໂຕນີ້ຄືຊິແມ່ນວານມື້ຊືນ. ໃໝ່ໆເດ້ໂຕນີ້ ມັນນອນຫຼິ້ນແຖວນີ້ ແມ່ນເບິດ ຮອຍໝູ. ຈັກມັນມາກິນອີ່ຫຍັງຢູ່ນີ້ ນີ້ຮອຍມັນຂຶ້ນຮອຍລົງ ແຕ່ວ່າມີຕົ້ນໄຮເດ້ ນີ້ຕົ້ນໄຮຢູ່ນີ້. ໄປຫາຢາມມອງຕໍ່ບັດນີ້ ເລາະກໍບໍ່ພໍ້ອີ່ຫຍັງ ພໍ້ແຕ່ຮອຍມັນ. ໂອ້ຍ ມີແຕ່ຮອຍໝູແຕກແຕນທະແລນຖີບເລີຍພຸ້ນ ຈັກມັນລົງຕອນໃດ. ໂຕໃຫຍ່ໂຕນ້ອຍມີເບິດ ໝູນີ້ ລົງກາງເວັນກໍບໍ່ຈັກ ແມ່ນເບິດ ມັນລົງຫຼິ້ນ. ແຕ່ວ່າມັນມີກົກໝາກໄມ້ຢູ່ນີ້ ກົກບັກເດໄກ່ລົງນະ ມັນກະສົງໄສມັນເຂົ້າບ່າມື້ນະ ເພາະວ່າຄືນນີ້ນາຍພານມານັ່ງ ມັນກໍບໍ່ທັນເຂົ້າເນາະ. ໄປ ໄປຫາຢາມລ່າງເຮົາ. ປານວນຈັນໃຫຍ່ຖືກມອງທຸກຄົນເອີຍ ຊິໃຫ້ບ່າວເປົາທັບເອົານະ ເພາະວ່າມອງມັນນ້ອຍທຸກຄົນ ບໍ່ແມ່ນມອງໃຫຍ່ ຖ້າມອງໃຫຍ່ເຮົາຕັກເອົາກໍໄດ້. ຈີ້ເອົາໃກ້ໆ ສຸພາວຍິງ ສຸພາວຍິງ ເອົາປາຍປືນຈີ້ເອົາໂລດ ເອີ ຈີ້ເອົາໂລດ. ເອົາຍິງ ໂອ້ ຂາດເຄິ່ງພຸ້ນ ຫົວຕົກພຸ້ນ ຢ່າເຮັດ. ນີ້ເປັນຈັ່ງໃດ ນີ້ໃຫຍ່ບົວທຸກຄົນເອີຍ ບ່າວເປົາຍິງພໍດີຫົວຂາດເຄິ່ງ ຟົ້ງໄປຕົກພຸ້ນເຄິ່ງໜຶ່ງ ໂອ້ຍ ປະຕິໂທ ພຸ້ນ. ເອົ້າ ເຮົາຊິໄດ້ກ້ອຍແລ້ວມື້ນີ້ ຖືວ່າຖືກມອງໃຫຍ່ບົວນະທຸກຄົນເນາະ. ນີ້ມອງທີ່ນາຍພານຊູຫັ້ນນະທຸກຄົນ ຖືວ່ານາຍພານຊູນີ້ໝານເດ້ທຸກຄົນ. ເອົ້າ ປານີ້ປະມານ 3-4 ໂລພຸ້ນນະ ປານວນຈັນໂຕນີ້ໃຫຍ່ອີ່ຫຼີທຸກຄົນ. ເອົ້າ ລໍບ່າວເປົາເພິ່ນຍັດກະບັງແລ້ວກ່ອນ ຈັ່ງຊິໄປເອົານະ. ແນວນີ້ຈັ່ງຊິແພ້ຫູມັນ ປາໃຫຍ່. ນີ້ ຫົວຫາຍ. ເອົ້າ ເປັນແຕ້ມທີສອງອີກແລ້ວທຸກຄົນເອີຍ ນວນຈັນຄືເກົ່າທຸກຄົນ. ແຕ່ວ່າໂຕນີ້ນີ້ ມັນກະຄືເກົ່ານັ້ນທຸກຄົນ ມັນເຮັດຄືຕາຢູ່ນີ້. ຖ້າເຮົາໄປຈັບໄປຊູນມັນນີ້ ມັນຈະດີ້ນບາດດຽວຂາດໄປເລີຍນະ. ເຮົາກະກຳລັງຊິໃຫ້ບ່າວເປົາທັບນະ ເອົາກະບັງທັບຄືເກົ່າທຸກຄົນເອີຍເນາະ. ດຽວ ເອົາ ໂອ້ຍ ບໍ່ແຕກຊ້ຳ. ໂອ້ຍ ເອົາໃໝ່ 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 ເອົາ ໄກໂພດບໍ່? ນີ້ ຈີ່ໂລດ ຈີ່ໂລດ ປືດຈະຫ່າງໂລດ. ດຽວ ໂອ້ ຕາຍບໍ່ລະ? ໂອ້ຍ ມຶງເປັນຫຍັງວະ? ມັນຕາຍບໍ່ລະ? ບໍ່ເຫຼືອໄດ້ ຈົນຂາດ. ໂອ້ຍ ໄປຢູ່ຫົວເຈົ້າ. ເອົາ ແຕ້ມທີສອງອີກແລ້ວ ປານວນຈັນທຸກຄົນເອີຍ. ຮຽບຮ້ອຍ. ໂອ້ຍ ເປັນທຸກຄົນເອີຍ ສ່ຳກັນບໍ່? ນ້ອຍກວ່າເນາະ. ສ່ຳກັນ ສ່ຳກັນ ນ້ອຍກວ່າ ນ້ອຍກວ່າ. ເອົາ ຂ້ອຍຊິປົດເອົາປາກົດ. ໃສລະຫົວມັນ? ບໍ່ເຫັນເລີຍໂຕນີ້. ໂອ້ ກະບັງເຈົ້າຄືຕີແທ້. ເກືອບເຫຼືອເຄິ່ງໂຕ. ມັນມາວາງ ໂອ້ ສອງໂຕ ໂຕນີ້ໂຕຍາວເນາະ ບໍ່ມີໄຂ່ດອກ. ຈັບມອງໄວ້ເດີ ຂ້ອຍຊິເອົາທ້າຍເຮືອອອກ. ຖືວ່າເປັນແຕ້ມທີສອງຂອງເຮົາແຫຼະທຸກຄົນເອີຍ. ໝານຄືເກົ່າທຸກຄົນ ມອງນ້ອຍແຫຼະ ທີ່ນາຍພານສູ້ເນາະ. ຖືວ່າມອງນີ້ໝານທຸກຄົນ ຖືກນວນຈັນສອງໂຕແຫຼະມື້ນີ້. ຖືວ່າອຸດົມສົມບູນເລີຍທຸກຄົນ. ປົກກະຕິຫັ້ນໃສ່ມອງໃຫຍ່ຈະບໍ່ຖືກນະ ຖືກແຕ່ມອງນ້ອຍ ເພາະວ່າມອງນ້ອຍເຮົາກະເປັນມອງໃຫຍ່ບົວ ມັນກະເລີຍຖືກວ່າຊັ້ນຊະ. ມັນຕິດມັນກ່ຽວແລ້ວມັນກະບໍ່ນີ້ ແຕ່ວ່າຖືກນີ້ມັນກະຈະບໍ່ນິ່ງ ມັນເຮັດຄືປາຕາຍນີ້ນະ. ຖ້າເຮົາໄປຈັບນີ້ມັນຈະພຶດບາດດຽວເລີຍ ຂາດໄປເລີຍ ຖ້າເຮົາຈັບນີ້ ເພາະວ່າເຮົາກະມີບົດຮຽນມາແລ້ວທຸກຄົນເອີຍເນາະ. ໄປ ບາດນີ້ ມອງສີ່ຫົວ ຖືວ່າໃຊ້ເວລານານເຕີບທຸກຄົນເອີຍ ເປັນຊົ່ວໂມງສອງຊົ່ວໂມງພຸ້ນເນາະ. ບາດນີ້ເຮົາກະແລ້ວແລ້ວ ກັບທັບເຮົາບາດນີ້ທຸກຄົນ ເພາະວ່າໄປຫາເຮັດກິນກ່ອນມື້ນີ້ ເພາະວ່າເຮົາກະໝານປານວນຈັນ ບັກໃຫຍ່ໆເລີຍທຸກຄົນ ສອງໂຕນະ ຫົວຂາດເບິດສອງ. ຖືວ່າປາເລັກປານ້ອຍກະຖືວ່າໝານຫຼາຍເຕີບ. ບາດນີ້ກະຮອດບ່ອນຈອດເຮືອເຮົາແລ້ວທຸກຄົນເອີຍ. ຊິໃຫ້ບ່າວເປົາເພິ່ນເກັບເອົາປານະ. ນີ້ປາກົດນີ້ ໂອ້ ຖືວ່າຫຼາຍໆເຕີບປາເຮົາ. ໂອ້ ໂອ້ ນຶກວ່າໂຕນ້ອຍໆ ໂຕໃຫຍ່ເດ້ທຸກຄົນ. ນີ້ ຄືປາຢູ່ ໄຂ່ເຕັມທ້ອງ. ໂອ້ຍ ປານ້ອຍເຮົາກະຫຼາຍ ປາແຊບທີ່ສຸດກະຄືປາຫຼາດເດ້ທຸກຄົນເອີຍ. ໂອ້ ປາກົດໂຕນີ້ຍັງເປັນ ປາກົດນີ້ໄປກະເອື້ອເພື່ອໄວ້ເທິງປາຫຼາດນີ້ ໜຶ້ງກິນມື້ແລງ. ທີມງານເຮົາກະທະຍອຍກັນມາແລ້ວ ຈັກມາຄົບແລ້ວຍັງເນາະ. ໂອ້ ເປັນຕາຢ້ານມື່ນລົ້ມທຸກຄົນເອີຍ ຂີ້ເຖົ້ານີ້. ພານມອງກະມາແລ້ວ ບໍ່ເຫັນແຕ່ພານທ່ຽງນະ. ໂອ້ ພໍ່ໃຫຍ່ຈ້ອຍເຮັດຫຍັງລະນີ້? ໂອ້ ເຮັດຫຍັງ? ເຮັດຫຍັງ? ໂອ້ ນີ້ບໍ່ຄວາມຝັນເຈົ້າຄືນນີ້? ໂອ້ຍ ໂອ້ ທີມງານເຮົາມາກະຄົວສະໜັ່ນເລີຍ ຄືປາໃຫຍ່. ລາບແລ້ວ. ບໍ່ລາບດອກ. ປາໃຫຍ່ເຮົາກະຊິເຮັດຊອຍ ທີມງານເພິ່ນວ່າ ຊອຍ ຈັກຊອຍແນວໃດ ຊອຍກ້ອຍ ຫຼືວ່າຈັ່ງໃດ? ຈັ່ງໃດ? ຊອຍຈັ່ງໃດລະ? ຊອຍຫ່າງໆ ຊອຍຫ່າງໆ. ໂອ້ ພໍ່ໃຫຍ່ຈ້ອຍເພິ່ນວ່າມັກຊອຍຫ່າງໆ ບໍ່ໃຫ້ຊອຍຖີ່ໆ ຄັນຊອຍຖີ່ໆມັນຊິເມົາ ເພິ່ນວ່າ. ໄດ້ແລ້ວ ໂອ້ຍ ຍັງ ບັກກຸ້ງມັນກໍບໍ່ເຄີຍຢ້ານນະ ສ່ຳຂອງພວກນີ້ເບິ່ງ ເອົາເບິ່ງ ໄປຄັ້ນມະນາວໜ້ອຍໜຶ່ງ. ແມ່ນ ມະນາວ ມະນາວໃສ່ ເອົາເບິ່ງ ໃຫຍ່ເດີເນາະ ເບິ່ງ ຈຸວ່າ ຈຸປາສົດນະ. ມົດແດງ ແຍ່ຈະຫາມົດແດງ ເດີທຸກຄົນເດີ ຈຸປາສົດກ່ອນ. ເອົາ ຈຸອີກ ຈຸປາສົດອີກ. ເປັນຈັ່ງໃດ? ເອົາໄດ ເຈົ້າທີ່ເຈົ້າທານ ເຈົ້າປ່າເຈົ້າເຂົາທີ່ຮັກສົມຮັກສາຢູ່ໃນເຂດບໍລິເວນນີ້. ເອົາ ນີ້ເຫຼົ້ານ້ຳ ກິນນຳກັນນີ້ແຫຼະ ຂໍໂຊກຂໍໝານແນວໃດ ມາຂໍກົບນົກກິນ. ຈຳເອົາເບິ່ງຈັກອັນຫະ. ຄັບ ຄືຫຍັງ? ແກ້ຄາວ. ແກ້ຄາວແຄ່ນີ້ ປາສົດບໍ່ໄດ້ຄາວ ພໍດີເອີຍ. ເບິ່ງ ເບິ່ງ ຊິລອງເບິ່ງ. ເອົາໂລດເດ້. ເພິ່ນວ່າຊອຍຈຸ ຊອຍຈຸປານີ້ ບະ ມັນແມ່ນບໍ່? ແມ່ພັນເປົາ ເບິ່ງ ຄັ້ນມະນາວນີ້ ຄັ້ງແລກໃນຊີວິດເດ້ນີ້. ຄັ້ນມະນາວນຳກັນ ແຈ່ວເວີຍ ຄັກເລີຍ ແຈ່ວກີບຍັງຄັກ. ອັນນີ້ຜັກຫອມກັບໜຶ່ງຄັກເນາະ. ເອີ ບໍ່ໄດ້ຄາວນະ ຄັກອີ່ຫຼີ. ຄັກຢູ່ເດ້ທຸກຄົນເດ້. ທີມງານເຮົາກະມີເທິງຕົ້ມ ມີເທິງປີ້ງນະ ພັນມອງເພິ່ນປີ້ງປາຫຼາດ ປີ້ງປາຫຼາດທາຫຍັງ ທາແຈ່ວບໍ່? ທາປາແດກເນາະ. ແຈ່ວກໍມີ. ຊິຫຼາຍແຕ່ຫົວໜຶ່ງຫັ້ນເສຍ ຫົວໂຕໃຫຍ່ຍັງໄປໃສ ໄດ້ແຕ່ຫົວໂຕນ້ອຍນີ້. ນີ້ຄືຂີ້ ຫຼືວ່າໄຂ່ມັນທຸກຄົນ. ໂຕນີ້ຂີ້ຂົມມັນ ນາຍພານກະຊິ ທີມງານເຮົາຂົ້ວແລ້ວ ຈັ່ງຊິຂົ້ວຂີ້ຂົມມັນໃສ່ນຳ. ໂອ້ ເສຍດາຍແຕ່ອັນນີ້ເບິດລະ ແຈ່ວເບິດລະ. ເຮັດແຊບຫຼາຍແຈ່ວ. ເຮັດໜ້ອຍດຽວຕິ. ບໍ່ ມັນແຊບ ມັນໜ້ອຍດຽວ. ມາ ຜູ້ຂົ້ວນຳໄປກິນເບິດລະ. ໂອ້ ຄັກ ຄັກເວີຍ ເບິດເທົ່ານັ້ນເດ້ເນາະ. ໂອ້ ດີກວ່າກິນພັນຜ້າທາເກືອຢູ່ເດ້. ເຮົາວ່າແລ້ວ ເຮົາພາດໄປສີ່ຫ້າຄຳເດີ. ດີແລ້ວ ກິນຢູ່ຮົ່ມນະຮຽງ. ເອົາ ຈັ່ງໃດ ໝານບໍ່ ຕໍ່ໄກ່? ໝານຢູ່ ໝານຢູ່. ໃສໆໆ ນີ້ ເອົາໄວ້ອັນ ຂົນມັນເອົາໄວ້ດັດປາກພັນປາ. ໃສ ອັນຍ່າເພິ່ນໄປຕໍ່ໄກ່ທຸກຄົນເອີຍ ເພິ່ນກຳລັງມານີ້. ໂອ້ ໂອ້ ຍັງດີ້ນຢູ່ ຍັງດີ້ນຢູ່ໃດ໋. ໂອ້ ນີ້ປາເລາະ ເບິ່ງຫັ້ນ. ໂອ້ຍ ຢ່າສັ່ນແຮງເລີຍຕິ. ຕາຍ ພຸ້ນ ຕົ້ນໂຕບໍ່ຢູ່ກັບເນື້ອກັບໂຕ ບໍ່ຢູ່ກັບເນື້ອກັບໂຕແລ້ວ. ໂຕໃດ ຄືນອ້າຍບໍ່? ບໍ່ ຄືນໃໝ່ ຄືນໃໝ່ເຈົ້າ. ແມ່ນ ມັນໄປເຕະກັນ. ໂອ້ ມັນໄປເຕະກັນ. ຮອນງາມນະ ເຈົ້າເບິ່ງດູນາຍພານ. ຮອນງາມບໍ່? ເອີ ຮອນມັນໃຫຍ່ດີ. ເຈົ້າເຊື່ອບໍ່ ຂ້ອຍເຮັດຄືນີ້ມາຈົນເຫົ່າ ເຫົ່າຂະໜາດ ເຂົາ ເພາະວ່າຍ້ອນເຂົາກ້ຳໄກ່ເຈົ້າ. ຄັນຄັນຊື່ໆນີ້ຕ້ອງແຕ່ງແຈ່ວໄດ໋. ຄັນຄັນຊື່ໆແຕ່ງແຈ່ວ. ແຊບບໍ່? ໂອ້ຍ ໄດ້ທີ່ແລ້ວແຕ່ວ່ານີ້. ຕົ້ມປາມະກອກຄັກ. ເອີ ເອົາ ກຳລັງຊິໄດ້ທີ່ທຸກຄົນເອີຍ ໄດ້ທີ່ແລ້ວ. ເອີ ໂຕນີ້ຂຶ້ນຕໍ່ເດ້ນີ້ ຂີ້ປາເຮົານີ້. ນີ້ກໍຄືຂີ້ປານວນຈັນນະ ເພາະວ່າຂີ້ມັນນີ້ຈະອອກມັນໆ ຂົມອຳລຳເລີຍ ຂົມແຊບໆ ທຸກຄົນ. ມັນກໍບໍ່ໄດ້ກິນອີ່ຫຍັງຫຼາຍດອກ ມັນກິນຂີ້ໄຄຫີນ ກໍຊ່າງມັນ. ໂອ້ ກັບເຂົ້າເຮົາ ໂຕນີ້ແຫຼະບໍ່ກ້າກິນ ລອງໃນອີ່ຫຼີ. ມາໆ ກິນເຂົ້ານຳກັນທຸກຄົນເອີຍ. ຕອນໃຫຍ່ໂພດບໍ່? ໃຫຍ່ເລີຍ. ໂອ້ ຈ່ອຍລະມັກຕອນໃຫຍ່ ກ້ອຍຕອນພຸ້ນ. ໂອ້ ຕອນໃຫຍ່ອີ່ຫຼີ. ນີ້ຄືຕົ້ມ ໃສ່ແລ້ວຂີ້ຂົມໆ ມັນຂອງຂ້ອຍຫັ້ນ. ໂອ້ຍ ກິນມັນເບິດເດີມື້ນີ້. ໂອ້ຍ ໂຕນີ້ຄັກຫຼາຍນີ້. ໂອ້ຍ ຄັກເລີຍ ມັນອອກຫວານໆ ຂົມໆ ເບິດເທົ່ານັ້ນ ມູນມັນທຳໝໍໂລດ. ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ພານກໍຊິຂໍຕົວພັກຜ່ອນກ່ອນທຸກຄົນ. ຄລິບວິດີໂອນີ້ກໍນາຍພານກໍປິດໄວ້ພຽງເທົ່ານີ້ເນາະ, ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍທຸກຄົນ.